ປະກາດກົງຈັກການຈັດຕັ້ງສະຫະພັນກິລາເທກບອນແຫ່ງຊາດລາວຢ່າງເປັນທາງການ. ວັນທີ 30 ພຶດສະພາ 2025 ທີ່ສະຖາບັນບຸນເກີດສຶກສາ, ສະຫະພັນກິລາເທກບອນແຫ່ງຊາດລາວ ໄດ້ຈັດພິທີປະກາດຮັບຮອງເອົາການສ້າງຕັ້ງຄະນະບໍລິຫານງານສະຫະພັນກິລາເທກບອນແຫ່ງຊາດລາວ, ໃຫ້ກຽດເຂົ້າຮ່ວມໂດຍທ່ານ ກິ່ງມະໂນ ພົມມະຫາໄຊ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທັງເປັນປະທານຄະນະກຳມະການໂອລິມປິກແຫ່ງຊາດລາວ, ມີເລຂາທິການຄະນະກຳມະການໂອລິມປິກແຫ່ງຊາດລາວ, ວ່າການແທນຫົວໜ້າກົມກິລາລະດັບສູງ, ພ້ອມດ້ວຍຄະນະບໍລິຫານງານສະຫະພັນກິລາເທກບອນແຫ່ງຊາດລາວ, ແຂກຖືກເຊີນ ແລະ ສື່ມວນຊົນເຂົ້າຮ່ວມ. ໃນພິທີໄດ້ຜ່ານຂໍ້ຕົກລົງວ່າດ້ວຍການຮັບຮອງເອົາການສ້າງຕັ້ງຄະນະບໍລິຫານງານສະຫະພັນກິລາເທກບອນແຫ່ງຊາດລາວ ສົກປີ 2025 ຫາ 2029 ໂດຍແມ່ນທ່ານປະລິນຍາເອກ ບຸນເກີດ ສີສຸພັນທອງ ຜູ້ອຳນວຍການສະຖາບັນບຸນເກີດເປັນປະທານ, ທ່ານປະລິນຍາເອກ ສອນເພັດ ຈັນດານຸວົງ ຮອງຜູ້ອຳນວຍການສະຖາບັນກິລາກາຍະກຳເປັນຮອງປະທານ ແລະ ເລຂາທິການ, ທ່ານ ສະຫວັນຄອນ ລາຊະມົນຕີ ປະທານສະມາຄົມນັກຂ່າວແຫ່ງຊາດເປັນປະທານທີ່ປຶກສາ, ທ່ານ ພັນທະວິໄລ ນວນຫຸ່ນ ເປັນຮອງປະທານ ແລະ ນາຍຄັງ, ທ່ານ ສີພັນ ແກ້ວທຽມຈັນ ເປັນຮອງປະທານ, ທ່ານ ພິສິດໄຊ ສຸລິນທອນ ເປັນຮອງເລຂາທິການ ແລະ ກຳມະການອີກ 10 ທ່ານ. ໂອກາດນີ້, ທ່ານ ກິ່ງມະໂນ ພົມມະຫາໄຊ ໄດ້ສະແດງຄວາມຍ້ອງຍໍຊົມເຊີຍ ທີ່ມີການສ້າງຕັ້ງສະຫະພັນກິລາເທກບອນນີ້ຂຶ້ນມາ, ເຊິ່ງເປັນກິລາໃໝ່ສຳລັບລາວເຮົາ. ແນວໃດກໍຕາມ, ເພື່ອເປັນທິດທາງໃນການຄຸ້ມຄອງບໍລິຫານວຽກງານຂອງສະຫະພັນ ໃຫ້ເປັນໄປຕາມແນວທາງນະໂຍບາຍ ແລະ ແຜນຍຸດທະສາດພັດທະນາກິລາລາວທີ່ວາງໄວ້ນັ້ນ, ຕ້ອງເພີ່ມທະວີເອົາໃຈໃສ່ການສ້າງນັກກິລາທີ່ມີສັກກະຍະພາບ, ໂດຍການສະໜັບສະໜູນ ແລະ ຍົກລະດັບຄວາມສາມາດຂອງນັກກິລາລາວ ໃຫ້ສາມາດແຂ່ງຂັນໃນລະດັບສາກົນ, ໂດຍສະເພາະການຄັດເລືອກເອົານັກກິລາທີ່ຕ້ອງການຮຽນຮູ້ຫຼິ້ນກິລາເທກບອນ ແລະ ຜູ້ທີ່ສາມາດຜ່ານການຄັດເລືອກ ແມ່ນໃຫ້ຢູ່ໃນເປົ້າໝາຍຕິດທີມຊາດ ທີ່ຈະສົ່ງທັບນັກກິລາເທກບອນທີມຊາດລາວ ຮ່ວມງານກິລາຊີເກມຄັ້ງທີ 33 ທີ່ປະເທດໄທຮັບກຽດເປັນເຈົ້າພາບໃນທ້າຍປີນີ້. ຂະນະທີ່ທ່ານປະລິນຍາເອກ ບຸນເກີດ ສີສຸພັນທອງ ມີຄວາມຮູ້ສຶກດີໃຈ ແລະ ເປັນກຽດຢ່າງຍິ່ງ ທີ່ໄດ້ຮັບການມອບໝາຍໃຫ້ຮັບໜ້າທີ່ອັນຊົງກຽດນີ້. ສະຫະພັນເທກບອນແຫ່ງຊາດລາວຈະເລັງໃສ່ຈຸດຍຸດທະສາດທີ່ສຳຄັນຄື ແນວທາງຍຸດທະສາດໃນການພັດທະນາກິລາເທກບອນແຫ່ງຊາດລາວ 2025 ຫາ 30 ມີດັ່ງນີ້. ຍຸດທະສາດທີ 1 ສະໜັບສະໜູນທາງດ້ານການເງິນ, ສ້າງໂຄງສ້າງການຈັດຕັ້ງການບໍລິຫານທີ່ເຂັ້ມແຂງ ແລະ ມີປະສິດທິພາບ. 3 ການມີສ່ວນຮ່ວມ, ສ້າງໂອກາດໃຫ້ທຸກຄົນໄດ້ເຂົ້າຮ່ວມການຫຼິ້ນກິລາເທກບອນ. 4 ຄົ້ນຫາ ແລະ ພັດທະນານັກກິລາທີ່ມີພອນສະຫວັນ ຫຼືວ່າ talent ເນາະ, ພັດທະນານັກກິລາ, ຄູຝຶກ, ກຳມະການ, ຜູ້ຕັດສິນທີ່ມີຄຸນນະພາບສູງ. 6 ການແຂ່ງຂັນພາຍໃນ ແລະ ຕ່າງປະເທດ, ສ້າງລະບົບການແຂ່ງຂັນທີ່ເຂັ້ມແຂງ ແລະ ຕໍ່ເນື່ອງທັງພາຍໃນ ແລະ ສ້າງໂອກາດໃຫ້ນັກກິລາເຂົ້າຮ່ວມການແຂ່ງຂັນເຂົ້າສູ່ລະດັບສາກົນ.